ອີກກຸ່ມໜຶ່ງຂອງໝູ່ບ້ານກະແສະ. ອັນຄືນນີ້ບໍ່ໄດ້ໃຊ້ງານ ແລ້ວກໍແກ່ກັບມາຄືນ. ມີແຕ່ໃບ 2000 ເພິ່ນໃສ່. ທຳບຸນທຳທານ ປະປົງກັນດີ. ບ້ານຜູ້ສາວ ເຮລໂລ ມາ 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 ເບິ່ງ ຕັ້ງຮົ່ມຕົວນີ້ແຫຼະ ລົດເກາະວ່າ. ໂອເຄ. ສະບາຍດີຍາມເຊົ້າພີ່ນ້ອງ. ບັນຍາກາດຍາມເຊົ້າ ຕອນນີ້ຢູ່ທີ່ບ້ານກະແສະ ເມືອງສະໜາມໄຊ ແຂວງອັດຕະປືເນາະ. ຖະໜົນເສັ້ນນີ້ກະຈາກຕົວເມືອງ ເມືອງສະໜາມໄຊ ລົງໄປທາງເມືອງປະທຸມພອນ ກະມີເສັ້ນທາງ 18A ກຳລັງກໍ່ສ້າງໃໝ່. ພໍດີເຮົາມາຄືນນີ້ ມາຄືນນີ້ແຫຼະ ມານອນພັກ. ອັນນີ້ຄືທີ່ພັກ ເຮົາມາພັກນຳອ້າຍລິດເພິ່ນ ອ້າຍສົມລິດເພິ່ນ ພີ່ນ້ອງທາງບ້ານກະແສະ ອ້າຍຮັກເພິ່ນທາງນີ້. ກະຕື່ນເຊົ້າມາກະຈັ່ງໄດ້ເຫັນພາບບັນຍາກາດແບບນີ້ອີກເທື່ອໜຶ່ງ. ໂອ້ ສະອອນສຽງສັດປ່າເດ້ພີ່ນ້ອງ ທາງດ້ານຫຼັງນີ້ ສຽງສັດປ່າຮ້ອງແຊວໆ. ນີ້ແຫຼະຄືທີ່ພັກເຮົາເມື່ອຄືນ ພັກຢູ່ເຮືອນອ້າຍເພິ່ນ ວ່າຊິເມືອແຕ່ວານນີ້ ອ້າຍເພິ່ນວ່າໃຫ້ຢູ່ກ່ອນ ເພາະວ່າໄດ້ມາແຫຼະ. ເຮືອນອ້າຍລາວກໍຢູ່ແຄມທາງເລີຍພີ່ນ້ອງເອີຍ ຢູ່ແຄມທາງ ຢູ່ມໍ່ໆກັບທາງ 18A ແຕ່ວ່າກຳລັງຈະມີການກໍ່ສ້າງນີ້ ທາງຢາງນີ້ກໍບໍ່ຮູ້ວ່າມັນຊິປີໃດເຂົາຊິປູຢາງນະ ເພາະວ່າທາງຢາງແຕ່ຕົວເມືອງ ເມືອງສະໜາມໄຊມາກໍຮອດພຽງແຕ່ໝູ່ບ້ານສະໝອງໄມ້ ປິ່ນດົງ. ອັນນີ້ບໍ່ຮູ້ວ່າມັນຕໍ່ໄມ້ດູ່ບໍ່? ໜ້າຈະແມ່ນໄມ້ດູ່. ຟັງສຽງນົກ ແຕ່ວ່າໃນບໍລິເວນແຖວປ່າໄມ້ອັນນີ້ນີ້ ສ່ວນຫຼາຍຈະມີແຕ່ສວນມັນຕົ້ນ ຫຼືວ່າສວນມັນສຳປະຫຼັງ ພີ່ນ້ອງຊາວບ້ານກະແສະເພິ່ນ. ອັນນີ້ຈະເປັນອີກກຸ່ມໜຶ່ງຂອງໝູ່ບ້ານກະແສະ ແຖວນີ້ກໍມີຢູ່ຫ້າຫຼັງຄາບ້ານ ພີ່ນ້ອງ ຫ້າຫຼັງຄາບ້ານ. ແຕ່ວ່າຊ່ວງເຊົ້າຈັ່ງຊີ້ຈະບໍ່ຄ່ອຍເຫັນຜູ້ຄົນແດ່ ກະບາງຄົນກະເມືອບຸນ ບາງຄົນກະເມືອຢູ່ພຸ້ນແຫຼະ ຢູ່ພາຍໃນບ້ານ. ມື້ນີ້ເປັນມື້ໃສ່ບາດຍາມເຊົ້າພີ່ນ້ອງ ກະໃຫ້ໃສ່ບາດແດ່ ຜູ້ຄົນກໍໄດ້ ມີສີ່ຫ້າຫຼັງຄາບ້ານ ແລ້ວກໍແຖວປ່າແຖວດ້ານຫຼັງນີ້ກໍມີຮົ້ວສວນ ສວນມັນຕົ້ນຄືເກົ່າ. ເສົາ ໄມ້ເສົານີ້ທາງບ້ານເຮົານີ້ຫາຍາກ ຊິຫາຍາກໄມ້ເສົານີ້ ປະມານ 6 ແມັດນີ້ແຫຼະໄມ້ນີ້ ແຕ່ວ່າທາງບ້ານເພິ່ນນີ້ຍັງພໍມີ ພໍຫາໄດ້ ໄມ້ທາງບ້ານເພິ່ນ. ຕົ້ນໜຶ່ງນີ້ ອັນນີ້ລະດັບວ່າຕົ້ນໜຶ່ງນີ້ລະດັບວ່າຫ້າຫົກແສນພຸ້ນແຫຼະ ເສົານີ້. ທາງບ້ານເພິ່ນຖືວ່າຍັງມີຫຼາຍ ໄມ້ເຄື່ອງເພິ່ນເຕັມມາຍະ. ນີ້ໄມ້ໜ້າຕອກໜ້າໂຕະ. ນີ້ເມື່ອຄືນນີ້ເຮົາບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນີ້ ມາກອກມາກ້ວຍ ຫາກໍເຫັນໄດ້ບັກມ່ວງອອກລູກ ອອກໝາກເປັນໝາກກ້ວຍ. ພີ່ອ້າຍຮັກເຮົາມື້ນີ້ ນີ້ອ້າຍຮັກເຮົາ ສະບາຍດີ. ເຈົ້າ ສະບາຍດີເນາະ. ມື້ນີ້ຊື່ອັນນັ້ນ ອາຈານເພິ່ນມາຫຼິ້ນເຮືອນເນາະ ເປັນມື້ວັນທີ 16 ມື້ນີ້ເນາະ 16 ມື້ນີ້ ເດືອນ 2 ຫຼືວ່າເດືອນກຸມພາເນາະ. ແມ່ນ ແຕ່ວ່າເຮືອນຊານຄືເຫັນແຫຼະ ສ່ຳນີ້ແຫຼະ. ໂອ້ ກໍສຸດຍອດແຫຼະ ສ່ຳນີ້. ບໍ່ ຄັນມີວ່າຊະ ບໍ່ໄດ້ຢູ່ໄດ້ນັ່ງນີ້ແຫຼະ. ອ້າຍເພິ່ນຕ້ອນຮັບດີຫຼາຍຄັກ ດູແລເປັນຢ່າງດີ. ເຮົາມານີ້ກໍຕ້ອງໄດ້ມາພັກເຮືອນເພິ່ນ ເພາະວ່າທີແລກເຮົາກໍບໍ່ຮູ້ຈັກກັບຜູ້ໃດເດ້ທາງນີ້ ຮູ້ຈັກກັບອ້າຍເພິ່ນວ່າ ໃຫ້ມາຫຼິ້ນບຸນບ້ານ ບຸນກອງມັນ ແລ້ວກໍຄ່ຳມາ ມານອນເຮືອນອ້າຍເພິ່ນ ກິນເຂົ້າກິນນ້ຳສາມປາ ແລ້ວກໍໄປເລາະເບິ່ງງານຕະຫຼາດກາງຄືນຢູ່ຫັ້ນອີກເທື່ອໜຶ່ງ. ຕອນເຊົ້າມື້ນີ້ນະ ຈະມີການໃສ່ບາດ. ແມ່ນ. ຢູ່ຫັ້ນ ການໃສ່ບາດນະ. ໃສ່ບາດ. ດຽວອາບນ້ຳອາບທ່າແລ້ວກໍຊິໄປວົງໄປວັດອີກເທື່ອໜຶ່ງ. ໂອ້ຍ ສະອອນເນາະ ທາງນີ້ອຸດົມສົມບູນດີ ຕື່ນເຊົ້າມາສຽງນົກຂະໜາດ. ແມ່ນ ມັນເປັນແບບຢູ່ໄຮ່ຢູ່ນານະ ເປັນລັກສະນະນັ້ນນະ. ຄັກຫຼາຍ ສຽງນົກສຽງກາ ຄືວ່າແຫຼະ. ຊ່ອງຢູທູບອ້າຍເພິ່ນກະສົມລິດ ວົງລາຊາບໍ່ ຫຼືວ່າວົງສາລາ? ວົງລາຊາ. ວົງລາຊາເນາະ. ແມ່ນ. ດຽວຊິຂຶ້ນຈໍໃຫ້ພີ່ນ້ອງ FC ໃຫ້ເບິ່ງ ຝາກຕິດຕາມອ້າຍເພິ່ນແດ່ເດີພີ່ນ້ອງ. ກຳລັງຊິລິເລີ່ມສ້າງຊ່ອງໃໝ່ ຊິຫາກ້ອງໃໝ່ມາຖ່າຍເພິ່ນວ່າ. ແມ່ນ ຝາກຕິດຕາມເນາະ. ແລ້ວກະຝາກຕິດຕາມທາງອາຈານບົວເງິນພຸ້ນເນາະ. ໂດຍ ທາງຊ່ອງຢູທູບ ໂດຍ ທາງ FC ບ້ານກະແຊເຮົາກະຫຼາຍຄົນເຂົາຮູ້ຈັກເພິ່ນເນາະ ທາງບ່າວບົວເງິນ ແຕ່ວ່າເພິ່ນກະເຄີຍມາຄັ້ງທີສອງເນາະ. ຄັ້ງທີສອງ ຖືວ່າເພິ່ນມາຄັ້ງທີສອງນີ້ກະ FC ທາງບ້ານກະແຊເຮົາກະຊິຮູ້ຈັກຫຼາຍ ຫຼາຍຂຶ້ນ ຫຼາຍຂຶ້ນເນາະ. ໂດຍ ເພາະວ່າມັນໄດ້ເປີດໂຕນຊ່ວງໄປຖ່າຍຄລິບຄັ້ງແລກເນາະ ແຕ່ວ່າຄັ້ງແລກເຂົາກະແບບບໍ່ທັນຮູ້ຈັກ ແລ້ວກະເຫັນໃນຄລິບເນາະ ແຕ່ມາເຫັນຕົວຈິງໃນມື້ວັນທີ 15 ວານນີ້ ຖືວ່າໄດ້ເລາະເຂດບ້ານກະແຊເຮົາກະ ຈົນຄັນຊິເວົ້າກະເກືອບທົ່ວເນາະ. ຫຼາຍຄົນກະຊິໄດ້ເຫັນເນາະ. ຫຼາຍຄົນກະໄດ້ເຫັນ ຮູ້ຈັກ. ຄັກໄດ໋ພີ່ນ້ອງ ເຮົາມາທາງເຂດນີ້ໄດ໋ ໄປບ່ອນໃດ ເຂົາກະເອີ້ນ ມາພີ້ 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 ໄປເຮືອນນັ້ນເຮືອນນີ້ ຈົນວ່າເຈົ້າຂອງນະຍອມ. ພີ່ນ້ອງເພິ່ນທາງບ້ານນີ້ຕ້ອນຮັບດີຂະໜາດ ຄັກອີ່ຫຼີເດ້. ມີແຕ່ພີ່ນ້ອງທ່ານໃດ FC ທ່ານໃດທີ່ມາ ຖ້າມີບຸນມີງານກະກຽມລູກຄໍດີໆໂລດ ຊ້ອມຄໍໄວ້ແຂງໆໂລດ ກະຊິມາບ້ານກະແຊະ. ຄັກອີ່ຫຼີພີ່ນ້ອງ. ເອົາ ດຽວຊິພາເບິ່ງບັນຍາກາດຢູ່ກາງປ່າ. ປິດນ້ຳຕິເວີຍ ຖອດອັນນັ້ນ ສຽບນ້ຳ. ປາດ ຫົວໜ້າເພິ່ນນີ້ນອນຖ້າຢູ່ຫົວກະໄດໂລດ. ຄັກໄດ໋ແບບນີ້ ໂຈນຂຶ້ນບ້ານບໍ່ໄດ້ເດ້ທຸກຄົນເອີຍ. ເອົາ ສີ ຄັກໆໆ. ອັນນີ້ທາງລູກປືນມັນກະສີສັນເດ້ ທາງດ້ານຫຼັງນີ້ ເພິ່ນເຮັດແບບວ່າສີສັນສີໂລ ແບບວ່າມັນບໍ່ແຕກງ່າຍ. ເບິ່ງນີ້ ໄມ້ແຜ່ນດຽວ ເພິ່ນເຮັດບໍ່ທຳມະດາເດ້. ໄມ້ແຜ່ນດຽວບໍ່ຄືກັບທາງບ້ານເຮົາ ຫາຍາກ ອັນໄມ້ແຜ່ນໃຫຍ່ຈັ່ງຊີ້. ນີ້ເບິ່ງທາງດ້ານຫຼັງນີ້ ລະດັບວ່າ 50-60 ພຸ້ນແຫຼະ. ນີ້ ມີປ້າຍພ້ອມ ຈຳປາສັກ 2 ແມັດ 6 ອ້າຍເພິ່ນວ່າ ເປັນ ມັນກໍຊິເກືອບສ່ຳມອກລົດຮຸນໄດເນາະ. ໂອ້ ຍາວຄັກ ຂໍກະແຕ່ງ ໂອ້ ສາມຊັ້ນ ຂໍແຕ່ງສາມຊັ້ນ ຈອດສະເຕີລົດຈັກກະຍານຍົນ. ທາງໜ້າກໍມີກັນຊົນຄັກແນ່ເພິ່ນເຮັດ ເພາະວ່າທາງເຂດນີ້ເພິ່ນຈະໃສ່ ພີ່ນ້ອງຊາວສວນເພິ່ນຈະໃສ່ ຊິວ່າຈັ່ງໃດ ໃສ່ລົດໄຖເນາະ ເປັນຍານພາຫະນະໃນການແກ່ມັນ ລາກມັນ ເອົາໄປຂາຍ. ທາງນີ້ ດ້ານຫຼັງນີ້ຈະເປັນປ່າ ທຸກຄົນລອງຟັງສຽງສັດປ່າຮ້ອງແຊວໆ ໃນຍາມຊ່ວງເຊົ້າຈັ່ງຊີ້ນະ. ເປັນບ່ອນທີ່ບໍ່ອຶດໄມ້ພີ່ນ້ອງ ທາງນີ້ເປັນບ້ານທີ່ມີໄມ້ຫຼາຍ ກະອຸດົມສົມບູນທາງທຳມະຊາດເດ້. ເບິ່ງໄມ້ສວນເຮືອນເພິ່ນນີ້ກະ ໂອ້ຍ ມີຫຼາຍຄັກ ມີທັງເບິດແມ່ນ 20 ຕົ້ນເນາະ ແຖວລະສີ່ຕົ້ນ. ຫຼົບເອົາຄັກແນ່ເດ້ ຫຼ່ຽມເສົາ ເກືອບ 5 ແມັດໄດ້ວາງ ແຕ່ລະວາງເສົານີ້ ວ່າໃຫຍ່ ຄືເປັນເຮືອນຫຼັງໃຫຍ່ ເຮືອນຫຼັງນີ້ ຖ້າສຳເລັດນີ້ ໂອ້ໂຫ ສຸດຍອດພີ່ນ້ອງ ບ້ານກະແສະເພິ່ນ. ເອົາ ຄືນໄປແຍກຍ້າຍ ເຊົ້າມື້ນີ້ກໍມາພໍ້ກັນອີກ. ໂອ້ ຮະ ອັນນີ້ໄດ້ຂ້ອຍລົງຄລິບຕອນນັ້ນ ເຂົາວ່າບູມພາມ ບູມພາມ ຕອນໃຜອີກບັດນີ້? ຕອນຈານນີ້ແຫຼະ ຕອນຈານນີ້. ເອີ ໄປຊິເຮັດຄືພວກອັນນັ້ນເອງ ກໍໄປໃຫ້ຊິເພິ່ນກັດກິນເລີຍ ບໍ່ແມ່ນຕົ້ມກ່ອນຫຼືເຜົາກ່ອນ. ອັນນີ້ເນາະ ຈັກບໍ່ເຄີຍກິນຈັກເທື່ອ. ນີ້ບໍ່ໄດ້ໃຊ້ງານ ແລ້ວກໍແກ່ກັບມາຄືນ. ແກ່ໄປເຮືອນອ້າຍສິດຄືນນີ້ ກໍເລີຍກັບມາຄືນມື້ນີ້. ແມ່ນເພິ່ນຊິໄດ້ເປີດຢູ່ເຮືອນເພິ່ນ. ໄປບໍ່ຂາດ ໄປບໍ່ຂາດ. ມື້ນີ້ເພິ່ນຊິມີງານ ແລ້ວກໍເພິ່ນຊິໄດ້ເປີດແຫຼະມື້ນີ້ ຢູ່ບ້ານຢູ່ເຮືອນເພິ່ນເນາະ ເພາະວ່າຄືນນີ້ໄດ້ແກ່ໄປຢູ່ໃນບ້ານ ຢູ່ພາຍໃນງານ ອ້າຍນ້ອງທາງຢູ່ໃນບ້ານເພິ່ນໂທວ່າໃຫ້ເອົາເຄື່ອງສຽງນີ້ຂຶ້ນໄປນຳ ບັດໄປຮອດແລ້ວເພິ່ນກໍຄາວຽກແດ່ ເພິ່ນໄປຍາມແດ່ຄືນນີ້ ກໍເລີຍວ່າແກ່ກັບມາຄືນ ມື້ຄືນນີ້ຕອນ 2 ໂມງກາງຄືນເດ້ ແລ້ວກໍມາລົງຢູ່ນີ້. ມື້ນີ້ແມ່ນເພິ່ນຊິເປີດເຕັມທີ່ 1 ຄູນ 1 ເພິ່ນເນາະ ສຽງເບສກັບ ເບສນີ້ແມ່ນ 18 ກໍແມ່ນ 12 ກາງ 12 ກໍແນ່ວ່າໃສ່ອັນນີ້ແກ່ ທາງກະບໍ່ດີປານໃດພີ່ນ້ອງ ມັນເປັນຫຼຸມເປັນບໍ່ຫຼາຍ ຄ່ອຍໄປຄ່ອຍອັນນີ້ຢູ່ ເຊົ້າມື້ນີ້. ຕິກຕັອກນີ້ນະ ແທັກອາຈານ ເອົາ ພີ່ນ້ອງ ຊິພາກັນໄປນຳອ້າຍເພິ່ນພີ້ແຫຼະ ມາບ້ານເພິ່ນ ເພິ່ນມາພາໄປໃສ່ບາດເອົາບຸນທາງບ້ານເພິ່ນກ່ອນ. ເຮົາກໍບໍ່ໄດ້ກະກຽມຫຍັງມາແຕ່ບ້ານ ເສື້ອກໍບໍ່ໄດ້ປ່ຽນສອງມື້ ແຕ່ວ່ານີ້ບໍ່ຄິດວ່າເຮົາຊິໄດ້ຄ້າງຢູ່ນີ້ ແລ້ວກໍບໍ່ຄິດວ່າເຮົາຊິໄດ້ໄປໃສ່ບາດ. ອັນນີ້ກໍເປັນຂອງໃສ່ບາດຂອງອ້າຍເພິ່ນ ກະກຽມໄວ້ແລ້ວ ອ້າຍເອື້ອຍເພິ່ນທາງນີ້. ດຽວເຮົາຊິຂີ່ລົດໃຫຍ່ນຳອ້າຍເພິ່ນ ເພາະວ່າລົດນ້ອຍນີ້ບໍ່ໄຫວ ຂີ້ຝຸ່ນຂີ້ໄງ່. ທຳບຸນທຳທານ ປະປົນກັນດີ ທຳ ຂາຍໝາກດິບ. ໂອ້ ບໍ່ຮູ້ຊິທັນຫຼືບໍ່ໃສ່ບາດນີ້ ຢ້ານວ່າເຂົາໃສ່ກ່ອນ. ອີ່ຫຼີໃດນີ້ ເພາະວ່າຄັນທາງບ້ານນ້ອງນີ້ກໍໄດ້ເຊົ້າແລ້ວນະ ບ້ານນີ້ກໍຊິແລ້ວ ກັນແລ້ວ ຊິແລ້ວ ຢ້ານວ່າບໍ່ທັນ. ບໍ່ຕັນນີ້ອົດບໍ່ໄດ້ໃສ່ເດ້ ເນາະ. ໂອ້ ລົດໃຫຍ່ຜ່ານມາກໍຂີ່ລົດຈັກແດ່. ແມ່ນ ແມ່ນໆ ໂສ້ລົດເພິ່ນ ຈື່ຮອດລົດເລີຍນະ. ໂອ້ ຜູ້ດຽວ ຄັນນີ້ຜູ້ດຽວ ຄືຊິບໍ່ແມ່ນດອກ. ບໍ່ແມ່ນ. ໂອ້ ຄັນຂີ່ລົດຈັກຄືມື້ວານນີ້ແບບຢ້ານຄົງໂລດແຫຼະ. ຂ້ອຍພະຍາຍາມຫຼົບຂະໜາດໃດ ຕອນມາມື້ວານນີ້ ເຫັນລົດໃຫຍ່ແຫຼະຫຼົບເລີຍ ບໍ່ກ້າ. ອັນນີ້ກໍພໍດີ ພໍດີ ພໍດີ ເປັນ ພໍດີ ພໍດີ ເຮົາເອົາມາແລ້ວ ບໍ່ໄດ້ນັ່ງດົນ. ບໍ່ໄດ້ນັ່ງດົນ ເຮົາກໍໃສ່ເລີຍ. ແນມບໍ່ເຫັນເລີຍບັດນີ້ ແນມບໍ່ເຫັນເລີຍ. ມານີ້ຕ້ອງທຳໃຈ ຂີ່ລົດຈັກ ຂີ່ລົດໄຖກໍຕ້ອງໄດ້ໃສ່ໝວກກັນນັອກ ບໍ່ໃສ່ກັນນັອກກໍໃສ່ແວ່ນ ວ່າຂີ້ໄງ່ມັນຫຼາຍ ທາງມັນຟຣີ. ໂອ້ ຊິບໍ່ໄດ້ເຂົ້າ ເປີດແວ່ນລົງໄປ ເປີດແວ່ນລົງເອົາ. ປ້າດ ຜູ້ສາວ ເຮລໂລ ມາ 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 ຂຶ້ນບໍ່? ໄປຊື້ເຄື່ອງ. ເອົາ ບໍ່ແມ່ນຜູ້ນີ້ບໍ່? ອັນໂຕຖ່າຍຢູ່ບຸນ ສະໜາມໄຊ. ແມ່ນ ສະອຶ່ງບໍ່ມາ. ສະອຶ່ງ ຂ້າງເຮືອນບ່ອນເຮົາຢູ່ເມື່ອກີ້ແຫຼະ. ຈັກໄປນອນຢູ່ໃສ ກໍບໍ່ເຫັນ. ເພິ່ນໄປວ່ານ້ອງເພິ່ນບໍ່ສະບາຍຊີ້ແມ່ນ. ກະນ້ອງເພິ່ນລະຄືນນີ້ມານຳກັນຫັ້ນ ນ້ອງອີນັ້ນແຫຼະ. ນ້ອງຊາຍ. ໂດຍ ໂດຍ ທາງເຂົ້າບ້ານ. ໂອ້ ຂາຍມັນຫົວ. ເປັນຈັ່ງໃດລົດ ວ່າບືນ ໄປ ຂາດເບິດຈັກ. ຫົວບໍ່ໃຫຍ່ເນາະ ບໍ່ໃຫຍ່ປານໃດ ໄປຂາຍມັນດິບ. ບໍ່ໄດ້ໜັກນະສ່ຳນັ້ນ. ບໍ່ໜັກດອກ ເຊລະບົວໂຕໜຶ່ງຫັ້ນ. ອັນນີ້ແຫຼະຍາກໆເນາະ ບ່ອນນີ້ ຫີນນີ້ ຍາກຂະໜາດໃດ. ຫີນນີ້ເຂົາມາຖົມບໍ່ ບ່ອນນີ້ ຫຼືວ່າມັນເປັນຊີ້? ໂອ້ ຕັ້ງເປັນແຕ່ໃດມາເລີຍ. ເບິດໂຄງການ ເບິດ. ເອົາ ຄືນນີ້ຜູ້ເມົາກໍເມົາ ຜູ້ບໍ່ເມົາກໍມີຫຼາຍຢູ່ ເບິ່ງຄັກ ກໍວ່າຊິມີແຜນອອກແຮງງານລວມເກັບຂີ້ເຫຍື້ອໄດ້ທົ່ງນີ້ເນາະ ຫຼືວ່າໜ້າເຮືອນໃຜໜ້າເຮືອນມັນບໍ່ຊິເກັບນະ. ເຮືອນຊິດເພິ່ນຕັ້ງວົງໃໝ່ແລ້ວບໍ່ຈັກ. ເປັນງານ ແລ້ວລະບໍ່ຈັກ. ຢ້ານວ່າເດ້ ຢ້ານວ່າໃສ່ບາດແລ້ວ ມາບໍ່ທັນ ນະ ທັນແລ້ວ. ບໍ່ໄດ້ເດີ ແຂນບໍ່ຫຼາຍ ບໍ່ຫຼາຍ ຍັງບໍ່ທັນໄດ້ໃສ່ຊ້ຳນະ. ບໍ່ໄດ້ໃສ່ ທັນໄດ້ໃສ່ ຍັງຄັງຟັງເທບໄປໃສ່ ຊິບໍ່ແມ່ນແນວນັ້ນບໍ່? ທັນໄດ້ໃສ່ດອກ. ໃສ່ບາດຕັ້ງໃສ່ ເດ້ ເບິ່ງອັນນັ້ນກອງມັນ ເບິ່ງ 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 ຕັ້ງຫົ່ມໂຕນີ້ແຫຼະ ລົດເກາະບາດ ເນາະ. ຍັງບໍ່ເລີກງ່າຍເນາະ ນີ້ກໍຍັງ ຄ່ອຍໄປຊັ້ນແຫຼະ ຍັງຂາຍຢູ່. ບໍ່ແມ່ນໃສ່ແລ້ວລະບໍ່? ຍັງບໍ່ທັນໄດ້ໃສ່ຊັ້ນນະ. ຄົນບໍ່ຫຼາຍເນາະ. ບໍ່ຫຼາຍ ປີນີ້ປີກາຍຫຼາຍ. ເຂົາເບິ່ງການຕ້ອນຮັບ ມັນບໍ່ໄດ້ ເຂົາບໍ່ຢາກ ກໍບອກໃຫ້ຖອກອັນສ່ຳໜຶ່ງ ມັນບໍ່ໄດ້ຖອກຊ້ຳ. ເທົ່າໃດນັ້ນບໍ່? ແນວນີ້ມີແຕ່ຖ້າໃສ່ໂລດແຫຼະ. ໂອ້ຍ ບໍ່ໄດ້ເຂົ້າໄປຟັງເທດຟັງທຳເລີຍ. ຜູ້ ໃສ່ລົດຢູ່ນີ້ ຢ້ານໄຟຢູ່. ໂອ້ ກອງມັນບາດນີ້ກໍມາເປັນກອງມັນລວມບາດເນາະ. ມັນກໍຂາຍ ແລ້ວຈັ່ງຂາຍ ຂາຍແລ້ວກໍເປັນຂອງຄັງ ຂອງລວມ ຂອງວັດ ຂອງວັດ. ເຂດໃຫ້ວັດບໍ່ ເພາະວ່າປ່າບໍລິຫານ ຢູ່ນີ້ນະ. ໄດ້ກໍໄລ່ເຂົ້າມັນຫຼາຍ. ບໍ່ ໂຕນີ້ແບບວ່າເຂົ້າໃນວັດເລີຍ ບໍລິຫານແຕ່ຢູ່ນີ້ເລີຍ ບໍ່ໃຫ້ ບໍ່ເຂົ້າບ້ານອີກ ເພາະເປັນຂອງວັດເດ້. ເຊື່ອວ່າແນວນັ້ນ ມີຫຍັງຄືຊິເລີຍ ເຮົາລົງທຶນ ຊື້ໄຮ່ແຮ່ຊາຍ ກໍເອົາເງິນຕົວນັ້ນມາໃສ່ ເພາະວ່າມັນເປັນ ເດ້ ສາລະວັດ ພໍດີ ສາລະວັດອອກມາ ພໍດີໃສ່ບາດເລີຍເຮົາ. ພໍດີຖືກກັບໃສ່ບາດເລີຍ. ຂ້ອຍຊິມັນໄດ້ແປສັ້ນແທ້. ມາຮອດແລ້ວ ໃຫ້ສາລະວັດເພິ່ນໃສ່ກ່ອນ. ມື້ນີ້ກໍຍັງມີບ່ອນຂາຍເຄື່ອງຢູ່. ຮະ? ໃສ່ເລີຍບໍ່ນີ້? ເອົ້າ ມາໄດ້ໃສ່ເລີຍບໍ່? ອ້າຍຊອຍບໍ່ປົດເກີບບໍ່? ເຈົ້າບໍ່ປົດເກີບບໍ່? ອັນນີ້ມາຮອດແລ້ວກໍຄົນບໍ່ຫຼາຍປານໃດພີ່ນ້ອງ. ຄົນບໍ່ຫຼາຍ ວ່າຢູ່ບ້ານນີ້ບໍ່ທັນມີວັດ ກໍເລີຍ ຫຼືວ່າເລີ່ມຊິເຮັດວັດຢູ່ບໍລິເວນນີ້ ຄືນນີ້. ໃສ່ບາດຍາມໃສ່ເກີບ ວ່າເກີດຊາດໃໝ່ຈຶ່ງຕິ. ແມ່ນແຕ່ໄດ້ດອກຈຶ່ງລ້ຽງຈຶ່ງແນ່. ບໍ່ຫຼາຍປານໃດຄົນເນາະ ມາໃສ່ບາດ. ເອົາ ຮຽນກັນຕັ້ງໃຈເນາະ ຕັ້ງໃຈເນາະ ໃສ່ບາດ. ທາງໄວລຸ້ນໜຸ່ມສາວກໍເລີ່ມແບບວ່າຊິເຂົ້າວັດຟັງທຳ ແລ້ວກໍມາໃສ່ບົງໃສ່ບາດ. ບາງຄົນກະບໍ່ໄດ້ໃສ່ ບາງຄົນກະໄດ້ໃສ່. ຜູ້ບໍ່ໄດ້ໃສ່ກະຟັງເທດໄປນຳເນາະ ເດີ. ກໍອາດຊິບໍ່ຫຼາຍຄືກັບທາງບ້ານເຮົາທາງນີ້ ແຕ່ວ່າກໍພໍໄດ້ຢູ່ ພີ່ນ້ອງທາງເມືອງສະໜາມໄຊ. ເອົາ ແນມກ້ອງ ໂອເຄ. ບໍ່ ຖ່າຍແລ້ວກະລົງເຟສ ຫຼືວ່າຊິສົ່ງ ຊິໃຫ້ສົ່ງເອົາກໍໄດ້. ພໍດີກັບໃສ່ບາດເລີຍ ມາ ແຕ່ວ່າແຕ່ຂີ້ຫຍອກຂີ້ເຫຍື້ອກໍບໍ່ທັນໄດ້ເກັບຊ້ຳມື້ນີ້. ທາງພີ້ກໍຍັງມີເຂົາຂາຍເຄື່ອງຢູ່ ບໍ່ທັນເມືອ ບໍ່ທັນເລີກເມືອເດ້. ກໍບໍ່ຫຼາຍປານໃດ ຄືນນີ້ໜ້າຈະມີຜູ້ເມົາຫຼາຍແຫຼະ ເບິ່ງຄັກ ງານເສບງານຫຍັງຢູ່ນີ້ ແຕ່ວ່າວົງນີ້ກໍບໍ່ທັນໄດ້ອອກເມືອຊ້ຳ. ຢາດນ້ຳແລ້ວກໍຊິພາກັນກິນເຂົ້າສາມັກຄີ ທາງພະອາຈານເພິ່ນວ່າ ທີມງານໂຕດັງນັກດົນຕີເພິ່ນກັບບ້ານແລ້ວບາດນີ້. ໂອ້ ມືຄີບອດຂັບລົດບາດນີ້. ວົງດົນຕີສາວບົວຄຳ ພົງເທືອໄຊ. ຊິຮອດບ້ານເພິ່ນນີ້ກໍປະມານທ່ຽງແລ້ວເນາະ. ກຽມເຄື່ອງ ແລ້ວກໍໄປສົ່ງພະສົງອີກຢູ່ບ້ານໜຶ່ງ ເພາະວ່າຢູ່ບ້ານນີ້ບໍ່ທັນມີພະສົງເນາະ. ມີວັດ ບໍ່ມີວັດ ບໍ່ທັນມີວັດ ແລ້ວກໍບໍ່ທັນມີພະສົງ ມີແຕ່ນິມົນພະອາຈານຈາກບ້ານອື່ນມາສູດມາອັນນີ້ຢູ່ນີ້. ດຽວເບິດງານແລ້ວງານກະໄປສົ່ງຄືເກົ່າ. ສອງບ້ານບໍ່? ສາມ ສາມບ້ານບໍ່ມື້ວານນີ້? ເອົາຄູບານະ ສາມວັດ ສາມວັດ ສາມວັດ. ປາດໂທ້ ສາມວັດ. ຕອນນີ້ຊ່ອຍວ່າເຕັມທີ່ແລ້ວມື້ນີ້ ຫັດຂີ້ໄງ່ ເຈີລົດໃຫຍ່ພ້ອມ. ເອີ ໂອ້ ຍາເອີຍ ໂອ້ ຍາ ໂອ້ ໂອ້ ເອົາ ບາດນີ້ພີ່ນ້ອງເອີຍ ຊິມາລົງຢູ່ພຸ້ນ ກັບບ້ານ. ມື້ນີ້ວັນທີ 16 ກຸມພາພັນ 2026 ຫຼືວ່າ 2026 ພີ່ນ້ອງ ກະຊິໄດ້ກັບບ້ານເນາະ. ຜູ້ຄົນພາຍໃນບ້ານກະຊິປະມານນີ້ ໄປຫຼິ້ນເຮືອນສ່ຽວທີ່ ຈັດຂະໜາດໄດ້ເລີຍ ເດ້ ແຟນຄົນນັ້ນກໍຍັງຢູ່. ວ້າວ ເອົ້າ ລົດຫຍັງບາດນີ້ ມາຜິດທາງບໍ່? ໂອ້ ມາຜິດທາງເລີຍຈ້ະ. ເອົ້າ ໄປຫາຖອຍຢູ່ໃສບາດນີ້?